ສະບາຍດີພີ່ນ້ອງ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຜູ້ໄທອາສະພອນ. ໂອ້ຍ ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງກໍຈົນຊິເຂົ້າເດືອນໜຶ່ງແລ້ວພີ່ນ້ອງ. ມັນຍາກນຳຫຼາຍແນວພີ່ນ້ອງເອີຍ, ຍາກນຳເວລາ ເວລາ ຍາກນຳວຽກນຳງານພີ່ນ້ອງ, ຍາກນຳຫຼາຍສິ່ງຫຼາຍຢ່າງ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ຫາກໍໄດ້ມີໂອກາດມາຖ່າຍໃຫ້ມື້ນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍອອກມານາພີ່ນ້ອງເອີຍ, ຕາມປົກກະຕິຫັ້ນແຫຼະຂອງຂ້ອຍ ອອກມາປິດຢາພີ່ນ້ອງ. ຊ່ວງນີ້ກໍກຳລັງຂຸ້ນຂ້ຽວໃນການປິດຢາ ຫ້ອຍຢາພີ່ນ້ອງ, ຢາສູບ ໂຕທີ່ເຮົາປູກໃນຄລິບແຕ່ເຫິງພຸ້ນແຫຼະ. ຂ້ອຍລົງໃຫ້ເບິ່ງ. ດຽວນີ້ກະປິດກະໄດ້ຫຼາຍແລ້ວພີ່ນ້ອງເອີຍ, ບາງອັນກະໄດ້ເຄິ່ງລະ. ຂໍໂທດພີ່ນ້ອງ ເປັນໄອແດ່. ບາງອັນກະເຄິ່ງອັນນັ້ນແຫຼະພີ່ນ້ອງເອີຍ, ບາງໄຮ່ ບາງຕົ້ນກະເຄິ່ງລຳ ເຄິ່ງຕົ້ນລະ. ຊ່ວງນີ້ກະກຳລັງເມົາພີ່ນ້ອງເອີຍ ໃນການເກັບຢາ ຫ້ອຍຢາ. ມື້ນີ້ກໍອອກມາເກັບພີ່ນ້ອງເອີຍ, ອອກມາຕອນເຊົ້າພຸ້ນແຫຼະ ກັບແມ່ລີໂອ. ແມ່ລີໂອເພິ່ນເກັບຖ້າຢູ່ທາງພຸ້ນ. ດຽວແນວໃດກະຊິພາພີ່ນ້ອງໄປເບິ່ງການເກັບຢາພີ່ນ້ອງ. ຊຸດກະຊິເປີນໄດ້ພີ່ນ້ອງເອີຍ, ເພາະວ່າປິດຢານີ້ ໂອ້ຍ ບໍ່ເວົ້າຂະໜາດເລື່ອງເປີນຢາງ ຕ້ອງໄດ້ໃສ່ລອງມືພີ່ນ້ອງ. ມັນໜຽວ ມັນຕິດ ລາກເອົາຍາກ. ຊິມາເບິ່ງປິດໃບຢາ. ຢາກໍບໍ່ໄດ້ໃຫຍ່ໄດ໋ ໃບມັນນະ ໃບນ້ອຍເນາະ. ແມ່ລີໂອປິດຢູ່, ເຮົາກໍຊິເຂົ້າມາປິດລອງນີ້ ປິດໂຕມັນເຫຼືອງພີ່ນ້ອງ ໂຕມັນແກ່ຫັ້ນນະ. ນີ້ຊິໃສ່ລອງມືກ່ອນ. ຄວາມໜຽວ ລ້າງກໍຕ້ອງໄດ້ລ້າງໂດຍກັບໂກຍ ຕົ້ນໂກຍ ຊິອອກ ລ້າງໂດຍນ້ຳທຳມະດາກະມັນເຖິງແດ່. ປິດຢາບາດ ປິດໂຕນີ້ ມັນຊິແກ່ໆ ຊິເຫຼືອງໆ ໄດ້ລະປິດ. ລະປິດກະນັ່ງຄ້ານໄປພ້ອມ. ປິດແລ້ວລະພີ່ນ້ອງ ໄດ້ສາມສອບ ແລ້ວກໍເຊີສອບ ສອງສອບເນາະ ຂຶ້ນໄປປະຢູ່ອັນນັ້ນແຫຼະ ເພກແຫຼະ ດຽວຊິພໍ້ກັນພາກເຊົ້າ. ດຽວມັນຊິເປັນຫ້ອຍ ຫ້ອຍກໍຊິແບ່ງເມືອຫ້ອຍຢູ່ບ້ານແດ່ ແມ່ລີໂອກັບອີ່ແມ່ຊິຫ້ອຍຢູ່ບ້ານ. ເຮົາຊິຫ້ອຍຢູ່ໜ້ານີ້ຊ່ອງນີ້ ລົງໄປ. ນີ້ກໍຊິເອົາເມືອຫ້ອຍຢູ່ບ້ານ ຊ່ອງນີ້ ແລ້ວກໍຊ່ອງນີ້ ຊ່ອງນີ້ເຮົາຊິຫ້ອຍຢູ່ນີ້. ດຽວແມ່ລີໂອຊິເມືອ. ໄດ້ເວລາຫ້ອຍເນາະ. ອັນນີ້ກໍຄືໃບຢາສູບພີ່ນ້ອງ ໂຕທີ່ເຮົາເກັບມື້ກີ້ນີ້ຫັ້ນແຫຼະ. ໃບກໍຊິບໍ່ໄດ້ໃຫຍ່ໃດ ໃບນ້ອຍ ມັນກໍຊິມີໃບນ້ອຍໃບໃຫຍ່ແດ່. ເຮົາເກັບເອົາສະເພາະໂຕທີ່ມັນເຫຼືອງ ຫຼືວ່າມັນແກ່ແລ້ວຫັ້ນນະພີ່ນ້ອງ. ແຕ່ນີ້ກໍມັນບໍ່ຢາກເຫຼືອງປານໃດຂອງເຮົານີ້ ເພາະວ່າເຮົາເກັບດຸນະ ເຮົາເກັບຕະຫຼອດ. ອັນນີ້ໂຕເຫຼືອງ ໂຕເຫຼືອງແດ່ກໍມີ. ວັນນີ້ຊິຫ້ອຍພີ່ນ້ອງ ຫ້ອຍຢາ ຫ້ອຍໃບຢາ ຫ້ອຍເຮັດຫຍັງ ຫ້ອຍໄປຕາກພີ່ນ້ອງ ໃຫ້ມັນແຫ້ງ. ຂັ້ນຕອນທຳອິດນີ້ເຮົາກໍຊິຫ້ອຍກ່ອນ ແຕ່ກະເພື່ອຄວາມສະດວກ ເຮົາກໍຊິແຍກສະເພາະໂຕເຫຼືອງນີ້ຫ້ອຍກັບໂຕເຫຼືອງ ໂຕຂຽວກໍຫ້ອຍກັບໂຕຂຽວ ເພື່ອສະດວກໃນການ ເອີ້ນວ່າໃນການຕາກ. ເຮົາຫ້ອຍແລ້ວເນາະ ຫ້ອຍເປັນໃບໃຫ້ມັນ ຫ້ອຍແລ້ວເຮົາກໍຊິໄປອົບໄວ້ກ່ອນ ໄປບົ່ມ ເວົ້າງ່າຍໆ ພີ່ນ້ອງ ໄປບົ່ມໄວ້ນີ້ແຫຼະ ບ່ອນບົ່ມເຮົາ ຫ້ອຍໄວ້ຢູ່ໃນບ່ອນນັ້ນ ໃນບ່ອນຮົ່ມພີ່ນ້ອງ ໃຫ້ມັນເຫຼືອງ ໃຫ້ມັນເຫຼືອງຄັກປະມານ 3 ຄືນ ແລ້ວຊິອອກໄປຕາກແດດ ຕາກແດດໃຫ້ມັນແຫ້ງ. ຕາກແດດກໍໃຊ້ເວລາເຫິງເດ້ພີ່ນ້ອງເອີຍ ຫຼາຍມື້ ຫຼາຍທິດເຕີບຫັ້ນແຫຼະ ຈົນກວ່າມັນແຫ້ງ. ດຽວບາດແລງເຮົາຊິພາພີ່ນ້ອງໄປເບິ່ງໂຕທີ່ເຮົາເອົາອອກໄປຕາກແດດແລ້ວຫັ້ນນະ. ຊິຫ້ອຍກ່ອນພີ່ນ້ອງ. ອັນນີ້ແມ່ນເຂັມ ເຂັມນີ້ກໍແມ່ນເດັກດິວຈອງ ເດັກດິວຈອງ ແລະ ມາຝົນ ເຮັດໃຫ້ມັນແຫຼມ. ອັນນີ້ກໍຄືເຊືອກຕົວທີ່ເຮົາຊິຫ້ອຍ ຫ້ອຍນີ້ເຮົາກໍຊິ ມັນຫຼາຍຂັ້ນຕອນຢູ່ເດ້. ຫ້ອຍນີ້ເຮົາຊິຫ້ອຍແບບວ່າ ປິ່ນໜ້າໃສ່ໜ້າ ປິ່ນຫຼັງໃສ່ຫຼັງ. ຄືຍົກຕົວຢ່າງເນາະ ເຮົາຫ້ອຍເຂົ້າໄປ ອັນນີ້ແມ່ນທາງຫຼັງ ຫຼັງໃບ ຫຼັງໃບຢານະ. ບັດເຮົາຕໍ່ໄປເຮົາກໍເອົາຫຼັງເຂົ້າຄືເກົ່າອີກ. ອັນນີ້ມັນຊິເປັນທາງໜ້າບັດນີ້ ແລະ ບັດນີ້ເຮົາຫ້ອຍຕໍ່ໄປ ເຮົາກໍຊິເອົາທາງໜ້າເຂົ້າ ເປັນທາງໜ້າໃສ່ທາງໜ້າ. ຕໍ່ໄປເຮົາກໍຊິເອົາຫຼັງເຂົ້າ ຕໍ່ໄປກໍເອົາໜ້າເຂົ້າ ເພື່ອວ່າມັນຊິ ເວລາເຮົາໄປຕາກ ເວລາມັນແຫ້ວຫັ້ນນະ ຢາມັນແຫ້ວແລ້ວ ມັນຊິບໍ່ໂກບ ມັນຊິບໍ່ໂກບ ມັນຊິບໍ່ງໍເຂົ້າຫາກັນ ແລ້ວມັນຊິເຮັດໃຫ້ ຖ້າມັນໂກບ ມັນງໍເຂົ້າໄປຫາກັນ ແລ້ວມັນເຮັດໃຫ້ອາກາດມັນເຂົ້າ ອາກາດມັນບໍ່ເຂົ້າ ແລ້ວເຮັດໃຫ້ໃບຢາເຮົານີ້ມັນເນົ່າ ມັນດຳພີ່ນ້ອງ ມັນນັ້ນແຮງກໍແມ່ນ. ແມ່ນການຫ້ອຍຢາ ຜູ້ໃດເຄີຍປູກ ບ້ານໃດເຄີຍປູກຄືຊິຮູ້ຈັກເນາະພີ່ນ້ອງ. ແຕ່ກໍບໍ່ຮູ້ວ່າເຂດໃດແດ່ທີ່ປູກພີ່ນ້ອງ ຊ່ອຍເມັ້ນບອກໄດ້ພີ່ນ້ອງ. ພີ່ນ້ອງຜູ້ໃດທີ່ເຮົາມາເບິ່ງແລະເຄີຍປູກຢາຫັ້ນນະ ຢາສູບ ຢາສູບນີ້ກໍຊິສົ່ງໄປໃຫ້ໂຮງງານພີ່ນ້ອງ. ບໍ່ແມ່ນຢາເມົາ ບໍ່ແມ່ນຢາປຸກເດ້. ເຮົາຊິສົ່ງໃຫ້ໂຮງງານເຂົາເຈົ້າ ແລ້ວກໍຜະລິດເປັນຢາສູບ ເປັນມ້ວນ ຫຼືວ່າເປັນເກາະ ແຖວບ້ານເອີ້ນວ່າເກາະ ເກາະຢາເນາະ ເປັນຢາຊອງ ຢາມ້ວນໄທ. ຈາກເຮົາຫ້ອຍເຕັມແລ້ວ ເຮົາກໍເອົາມາຕາກໄວ້ນີ້ພີ່ນ້ອງ ເອົາມາອົບໄວ້ຢູ່ນີ້ ອົບໄວ້ປະມານ 3 ຄືນ 3 ມື້ 3 ຄືນ ແລ້ວຊິໄດ້ປະມານນີ້ ໃຫ້ມັນເຫຼືອງປະມານນີ້. ມັນບໍ່ຈະເຫຼືອງຄັກປານໃດ. ຫຼັງຈາກເຫຼືອງປະມານນີ້ແລ້ວ ເຮົາຊິອອກໄປຕາກແດດພີ່ນ້ອງ. ດຽວຊິຍ້າຍອອກຕາກແດດ. ນີ້ແຫຼະ ໂຕນີ້ແມ່ນໂຕທີ່ເອົາມາຕາກນະ ໄດ້ຫຼາຍມື້ໄດ້ລະ ຕາກແດດໄວ້ໃຫ້ມັນແຫ້ງ. ເຮົາຊິຫາເລືອກເບິ່ງຢາໂຕມັນແຫ້ງ ເຮົາຊິເອົາໄວ້ກ່ອນ ຢາໂຕມັນຕາກກ່ອນຫັ້ນນະ ແຫ້ງກ່ອນ ເຮົາຊິເອົາໄວ້. ເລືອກເບິ່ງກ່ອນ ປະມານນີ້ນະ. ແຫ້ງຫຼືບໍ່ແຫ້ງນີ້ ເຮົາເບິ່ງ ເຮົາຫັກເບິ່ງອັນນີ້ ຫັກເບິ່ງກ້ານມັນນີ້ ຄັນຫັກໄດ້ ສະແດງວ່າມັນແຫ້ງແລ້ວ ເກັບໄດ້. ອັນນີ້ກໍແຫ້ງແລ້ວພີ່ນ້ອງ ແຫ້ງກໍບໍ່ປານໃດນະ ຍັງບໍ່ຄັກ. ໂອ້ ແຫ້ງແລ້ວ ເກັບໄດ້ໂຕນີ້. ໂຕນີ້ກໍແຫ້ງແລ້ວ. ຊິມາຫ້ອຍໄວ້ນີ້ພີ່ນ້ອງ ຫ້ອຍປະໄວ້ນີ້ ມື້ອື່ນເຊົ້າຈຶ່ງເອົາເຂົ້າໄວ້ ເພາະວ່າຕອນແລງແລ້ວມັນຫ້າວຫັ້ນນະພີ່ນ້ອງ. ປະໄວ້ມື້ເຊົ້າມັນຊຸ່ມ ມັນຊຸ່ມແລ້ວ ແລ້ວເຮົາຈຶ່ງເອົາຜ້າມາ ເອົາໄປໄວ້ແລ້ວ ແລ້ວເອົາຜ້າ ເອົາຫຍັງປົກໄວ້ພີ່ນ້ອງ ໃຫ້ມັນຊຸ່ມແລ້ວຈຶ່ງອັດ ອັດເປັນກ້ອນ ປະມານນີ້. ໂຕນີ້ນີ້ຕາກໄດ້ເຫິງແລ້ວໃດ໋ ຫຼາຍມື້ 10 ປາຍມື້ ຈົນຊິເຂົ້າ 2 ທິດປາຍແລ້ວ ຈຶ່ງໄດ້ແຫ້ງພີ່ນ້ອງ. ຍັງອີກຢູ່ນັ້ນ ຕາກນຳຫຼັງ ບໍ່ທັນໄດ້ແຫ້ງໂຕ. ຊິໄດ້ເມືອແລ້ວພີ່ນ້ອງເອີຍ ເປັດເຄິ່ງເມືອລະ. ກໍອີ່ພໍ່ກັບອີ່ແມ່ເພິ່ນມາປິດ ແລ້ວເຮົາຊິໄປຫາໂງ່ ເຮົາຊິລັດຫາໂງ່ເມືອທາງນີ້ເລີຍ ເພາະວ່າໂງ່ມື້ເຊົ້ານີ້ມັນມາເນີໜ້ານີ້ ມັນໄປແຖວນັ້ນ ຢ້ານມັນຂ້າມຫ້ວຍພຸ້ນ ແລ້ວເຮົາຊິເລາະຫາໂງ່ເມືອເລີຍພີ່ນ້ອງ. ສຳລັບຄລິບນີ້ກະຊິຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ. ຂໍຂອບໃຈທຸກໆທ່ານທີ່ເຂົ້າມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບ ແລ້ວພົບກັນໃໝ່ຄລິບຕໍ່ໄປ.